ນີ້ພີ່ນ້ອງ ມື້ນີ້ກໍໄປຕໍ່ນົກເດີພີ່ນ້ອງເດີ ມາລຸ້ນມາຊົມນຳກັນ. ເອົາ ກ່ອນອື່ນກໍກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ ທັງພາຍໃນ ແລະ ຕ່າງປະເທດ ຍິນດີເຂົ້າສູ່ຊ່ອງມາພອນ Channel ເດີ. ໄປເບິ່ງໄປຊົມນຳກັນວ່າຊິໄດ້ຈັກແຕ້ມພີ່ນ້ອງ. ມາສາມອາຈານເດ້ມື້ນີ້ໄດ໋. ນີ້ພີ່ນ້ອງ ມື້ນີ້ອອກມາລ່ານົກອີກເດ້ມື້ນີ້ນີ້. ອໍ ມາຕໍ່ນົກຄືເກົ່າພີ່ນ້ອງ ມື້ນີ້ຕອນເຊົ້າໆ ພີ່ນ້ອງ. ປາດ ນີ້ ຍັງຖ້າອາຈານໜຶ່ງຍັງມາບໍ່ຮອດຢູ່. ລໍລຸ້ນລໍຊົມນຳກັນເດີພີ່ນ້ອງເດີ. ນີ້ພີ່ນ້ອງ ເບິ່ງເອົາ ດຽວນີ້ຫັ້ນ ນົກກຳລັງເຂົ້າໃສ່ກັນພີ່ນ້ອງ. ລຸ້ນມາຊົມນຳກັນເດີ ຊິໝານບໍ່ມື້ນີ້. ນີ້ ນົກຕໍ່ຄັນຍົນນີ້. ລຸ້ນກັນພີ່ນ້ອງ ລຸ້ນກັນ. ລຸ້ນກັນເບິ່ງເດີພີ່ນ້ອງເດີ ວ່າຊິເປັນຈັ່ງໃດໜ້າຕາ ໂຊກໝານລ່ຳລວຍຢູ່ບໍ່ມື້ນີ້ເນາະ. ຕອນນີ້ກໍໃຊ້ເວລາໄປປະມານ 10 ກວ່ານາທີແລ້ວພີ່ນ້ອງ ຍັງບໍ່ເຫັນມີແວວຫຍັງເລີຍ. ນີ້ພີ່ນ້ອງ ປ້າ ອາຈານນີ້ນີ້ ອາຈານນີ້ໄດ້ສາມແຕ້ມພີ່ນ້ອງ. ຫຼັງພຸ້ນ ອໍ ໂຕນີ້ ອາຈານໃຫຍ່ນີ້ໄດ້ສອງແຕ້ມ. ອໍ ໂຕ ສອງກຸກ. ໂອ້ ບໍ່ແພ້ບັກຫຼິວເດີມື້ນີ້ເດີ ບັກຫຼິວເກັ່ງກວ່າແລ້ວມື້ນີ້. ຂ້ອຍບໍ່ປານໃດແລ້ວ ຂ້ອຍໄດ້ແຕ້ມດຽວໜຶ່ງ. ເກັ່ງໆໆໆ. ຂ້ອຍເອົານົກອອກໄປຝຶກວານ. ພີ່ນ້ອງ ເບິ່ງໂລດນີ້ ໄດ້ ອັນນີ້ໄດ້ຈັກແຕ້ມ ຫ້າຫົກແຕ້ມມື້ນີ້. ປາດໂທ້ ຂະໜາດເລີຍ ປິ່ນແກ້ວອັນນີ້ ບໍ່ຕ້ອງຫ່ວງ ບໍ່ແພ້ບັກປິ່ນແກ້ວແລ້ວ ດອກຂ້ອຍຫຼຸບແລ້ວນີ້. ໂອ້ຍ ບໍ່ແພ້ດອກໝູ່ແລ້ວພີ່ນ້ອງເອີຍ ອາຈານມີແຕ່ອາຈານໃຫຍ່ໆ.